ອງບັນຊາການທະຫານເມືອງສຸຂຸມາ ສະຫຼຸບວຽກງານຮອບດ້ານ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026. ຕອນເຊົ້າວັນທີ 16 ກໍລະກົດ 2026 ນີ້ ຢູ່ທີ່ກອງບັນຊາການທະຫານເມືອງສຸຂຸມາ ໄດ້ສະຫຼຸບວຽກງານຮອບດ້ານ 6 ເດືອນຕົ້ນປີ ແລະ ແຜນວຽກຈຸດສຸມ 6 ເດືອນທ້າຍປີ 2026 ຕິດພັນກັບການເລື່ອນຊັ້ນ ແລະ ການປະດັບຫຼຽນໃຊ້ຫຼຽນກາລະນຶກ 50 ປີ, ມອບໃບຍ້ອງຍໍລັດຖະບານໃຫ້ແກ່ນາຍ ແລະ ພົນທະຫານທີ່ມີຜົນງານດີເດັ່ນ, ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານປະລິນຍາເອກ ຄຳໄຕ ແກ້ວປະເສີດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສຸຂຸມາ, ຫົວໜ້າຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບ, ທ່ານພັນໂທ ດາວີ ສາມີໄຊ ຫົວໜ້າການທະຫານກອງບັນຊາການທະຫານເມືອງ, ມີນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດຕາແສງຫ້າຕາແສງເຂົ້າຮ່ວມ. ໃນກອງປະຊຸມ, ທ່ານພັນຕີ ຄຳດີ ວອນຈະເລີນ ຫົວໜ້າພະແນກບໍລິຫານກອງບັນຊາການທະຫານເມືອງສຸຂຸມາ ກໍໄດ້ຂຶ້ນຜ່ານບົດສະຫຼຸບວຽກງານ 6 ເດືອນຕົ້ນປີ ແລະ ແຜນວຽກຈຸດສຸມ 6 ເດືອນທ້າຍປີ 2026. ເຫັນວ່າວຽກງານສຶກສາອົບຮົມນຳພາແນວຄິດ ແມ່ນໄດ້ຕັ້ງໜ້າສຶກສາອົບຮົມການເມືອງແນວຄິດໃຫ້ແກ່ກຳລັງຂອງຕົນ, ໂດຍຖືເອົາການຈັດຕັ້ງປາຖະກະຖາເລົ່າມູນເຊື້ອຜົນງານວັນສຳຄັນຕ່າງໆ ໃຫ້ພະນັກງານນັກຮົບເຊື່ອມຊຶມແນວທາງນະໂຍບາຍ, ລະບຽບກົດໝາຍ ແລະ ລະບຽບການຕ່າງໆ ແນໃສ່ເຮັດໃຫ້ສຳເລັດຕາມສີ່ໜ້າທີ່ໃຫຍ່, 26 ແຜນງານທີ່ກະຊວງປ້ອງກັນປະເທດວາງອອກ, ພ້ອມທັງມີການເຄື່ອນໄຫວສ້າງຂະບວນການຕ່າງໆ ຢ່າງເປັນຂະບວນການກວ້າງຂວາງ, ໄດ້ຫັນເອົາພະນັກງານຫຼັກແຫຼ່ງ, ພະນັກງານນຳພາ ລົງກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດຮອບດ້ານໃນຫ້າຕາແສງໃນທົ່ວເມືອງ, ປະຈຳປ້ອມ ແລະ ຈຸດສຳຄັນຕ່າງໆ ຈຳນວນ 34 ສະຫາຍ, ໄດ້ສ້າງແຜນການລົງເຄື່ອນໄຫວການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ຈາກທີ່ມີແລ້ວຫົກບ້ານ ຍັງ 55 ບ້ານ. ນອກນີ້ຍັງໄດ້ເປີດພິທີປະກາດບ້ານແຮກສ່ຽວລະຫວ່າງກອງບັນຊາການທະຫານເມືອງສຸຂຸມາກັບບ້ານໃຫຍ່ສຸຂຸມາ, ໄດ້ສຳເລັດການເປີດຊຸດຝຶກອົບຮົມຫັດແອບວຽກງານສຶກສາປ້ອງກັນຊາດປ້ອງກັນຄວາມສະຫງົບ ເປົ້າໝາຍ 4 ຊຸດທີ 2, ສຳເລັດການເປີດຊຸດອົບຮົມຫັດແອບໃຫ້ແກ່ກຳລັງທະຫານໃໝ່ສົກຮຽນ 2025-2026 ແລະ ສຳເລັດເປີດຮຽນວຽກງານສຶກສາປ້ອງກັນຊາດໃຫ້ນັກຮຽນ ມ.7 ໃນທົ່ວເມືອງ, ໄດ້ເປີດການຝຶກອົບຮົມຫັດແອບປັບປຸງກໍ່ສ້າງກຳລັງກອງຫຼອນ ແລະ ປກສ ບ້ານ ປະຈຳປີ 2026. ຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມກໍໄດ້ແລກປ່ຽນຖອດຖອນບົດຮຽນເຊິ່ງກັນແລະກັນ ຕໍ່ຈຸດດີຈຸດອ່ອນ ແລະ ຂໍ້ຄົງຄ້າງທີ່ຈະໄດ້ພ້ອມກັນແກ້ໄຂໃນຕໍ່ໜ້າໃຫ້ດີຂຶ້ນເທື່ອລະກ້າວ. ພ້ອມນັ້ນ, ທ່ານປະລິນຍາເອກ ຄຳໄຕ ແກ້ວປະເສີດ ເລຂາພັກເມືອງ ປະທານກອງປະຊຸມ ກໍໄດ້ໃຫ້ກຽດປະດັບຫຼຽນໃຊ້ຫຼຽນກາລະນຶກ 50 ປີ ແລະ ມອບໃບຍ້ອງຍໍລັດຖະບານໃຫ້ແກ່ນາຍ ແລະ ພົນທະຫານທີ່ມີຜົນງານດີເດັ່ນອີກດ້ວຍ.